ບາຍດີ ມື້ນີ້ເຮົາມາແກ້ຕໍ່ຂໍ້ທີສາມເລີຍ. ຄຳຖາມມີຢູ່ວ່າ ຈົ່ງຄິດໄລ່ລວມເງົາຂອງເງົາຮູບຈອຍຂອງໜ່ວຍໂລກທີ່ຖືກຕາເວັນເຍືອງໃສ່ເສັ້ນຜ່າກາງຂອງຕາເວັນເກືອບເທົ່າກັບ 109 ເທື່ອຂອງເສັ້ນຜ່າກາງຂອງໜ່ວຍໂລກ. ໜ່ວຍໂລກ ແລະ ຕາເວັນຢູ່ຫ່າງກັນປະມານ 15 ຄູນ 10 ກຳລັງ 4 ກິໂລແມັດ ນັບຈາກຈຸດໃຈກາງຂອງພວກເຂົາ. ມາແກ້ເລີຍ ເຊິ່ງວ່າຕາເວັນຈະເຍືອງແສງໃສ່ໜ່ວຍໂລກ ແລະ ຈະເກີດມີເງົາຢູ່ຈຸດ O ແລະ ເພິ່ນໃຫ້ມາວ່າເສັ້ນຜ່າກາງຂອງໜ່ວຍໂລກ ຫຼືວ່າເພິ່ນໃຫ້ເສັ້ນຜ່າກາງຂອງຕາເວັນນີ້ເກືອບເທົ່າກັບ 109 ເທື່ອຂອງເສັ້ນຜ່າກາງຂອງໜ່ວຍໂລກ. ສະນັ້ນ ເຮົາຈະເບິ່ງຕາມນີ້ເລີຍ AP ເທົ່າກັບ 109 ຂອງ B ຂີດ ແລະ BA ເທົ່າກັບ 15 ຄູນ 10 ກຳລັງ 4 ກິໂລແມັດ. ສະນັ້ນເຮົາຊອກຫາ O ຊອກຫາ OB. ສະນັ້ນເຮົາອີງຕາມຫຼັກເກນຕາເລກ ເຮົາຈະໄດ້ອັດຕາສ່ວນຂອງຮູບມຸມໃຫຍ່ເທົ່າກັບອັດຕາສ່ວນຂອງຮູບມຸມນ້ອຍ. ສະນັ້ນເຮົາໄດ້ AA ຂີດສ່ວນໃຫ້ກັບ AO ເທົ່າກັບ BB ຂີດສ່ວນໃຫ້ກັບ BO. ສະນັ້ນເຮົາຖອນເອົາ BO ທີ່ເຮົາຕ້ອງການເທົ່າກັບ AO ຄູນໃຫ້ກັບ BB ຂີດສ່ວນໃຫ້ກັບ AA ຂີດ ເຊິ່ງວ່າ AO ນີ້ເຮົາມີ ເຊິ່ງວ່າຈາກຮູບເຮົາໄດ້ AO ເທົ່າກັບ AB ບວກໃຫ້ກັບ OB. ສະນັ້ນເຮົາໄດ້ AO ເທົ່າກັບ AB ບວກໃຫ້ກັບ BO ແລະ AA ຂີດເທົ່າກັບ 109 ເທື່ອຂອງ BB ຂີດ. ສະນັ້ນເຮົາແທນຄ່າເລີຍໄດ້ AB ບວກໃຫ້ກັບ BO ຄູນໃຫ້ກັບ BB ຂີດ ສ່ວນໃຫ້ກັບ 109 ເທື່ອຂອງ BB ຂີດ. BB ຂີດ ເຮົາສາມາດຮວມກັນຖິ້ມ ແລະ ຂຶ້ນພູດຮ່ວມ ແລະ ປະພູດ ເຮົາຈະໄດ້ 109 ຂອງ BO ເທົ່າກັບ AB ບວກໃຫ້ກັບ BO. ສະນັ້ນເຮົາຍ້າຍ BO ຂ້າມຟາກ ເຮົາຈະໄດ້ລົບ ຈະໄດ້ 109 BO ລົບໃຫ້ກັບ BO ເທົ່າກັບ AB. ສະນັ້ນເຮົາຈະໄດ້ 108 BO ເທົ່າກັບ 15 ຄູນ 10 ກຳລັງ 4. ສະນັ້ນເຮົາຖອນເອົາ BO ເທົ່າກັບ 15 ຫານໃຫ້ກັບ 108 ເທົ່າກັບ 0.13 ຄູນ 10 ກຳລັງ 4 ຫຼືວ່າເທົ່າກັບ 13 ຄູນ 10 ກຳລັງ 3 ຫຼືວ່າເທົ່າກັບ 13,000 ກິໂລແມັດ.